ສະບາຍດີ ກັບຄືນເຂົ້າສູ່ການຮຽນພາສາອັງກິດຂອງພວກເຮົາ. ໃນຄລິບວິດີໂອນີ້ ຂ້າພະເຈົ້າຈະນຳສະເໜີການອອກສຽງພາສາອັງກິດສະຫຼະຄູ່ ເຊິ່ງມີຢູ່ແປດຕົວ ດັ່ງທີ່ໄດ້ສະເໜີໄປໃນຄລິບວິດີໂອກ່ອນໜ້ານີ້ ແລະ ການອອກສຽງເຫຼົ່ານີ້ມັນຈຳເປັນ ແລະ ມັນສຳຄັນບໍ່? ມັນສຳຄັນ ແລະ ກໍຈຳເປັນຫຼາຍ. ຖ້າຫາກວ່າພວກເຮົາບໍ່ເລີ່ມດ້ວຍການຮຽນສຽງເຫຼົ່ານີ້, ເວລາທີ່ຂ້າພະເຈົ້າສອນໃນຄລິບວິດີໂອຕໍ່ໄປ ເວົ້າເລື່ອງການອ່ານຄຳສັບເນາະ, ຂ້າພະເຈົ້າພະຍາຍາມອ່ານ ແລະ ກໍຈະຂຽນສຽງ. ດັ່ງນັ້ນ ຖ້າຫາກວ່າພວກເຮົາບໍ່ເລີ່ມຕົ້ນດ້ວຍຈຸດນີ້, ພວກທ່ານກໍບໍ່ເຂົ້າໃຈວ່າເປັນຫຍັງຄຳສັບໃນພາສາອັງກິດຕ່າງໆ ຕ້ອງອອກສຽງເປັນແບບນັ້ນເນາະ. ຄັນຊັ້ນໃຫ້ຕິດຕາມ ແລະ ກໍມາຮຽນນຳກັນເນາະ. ຂ້າພະເຈົ້າໄດ້ຂຽນໄວ້ແລ້ວນີ້ເນາະ. ຕົວນີ້ຂ້າພະເຈົ້າຈະໃສ່ເປັນໂລແມງທີສອງເນາະ, ໂລແມງທີສອງເວົ້າກ່ຽວກັບ double vowel sounds ເນາະ, ໝາຍເຖິງການອອກສຽງສະຫຼະຄູ່ ຫຼື ສະຫຼະປະສົມນັ້ນເອງ. ເລີ່ມຈາກສຽງທີໜຶ່ງ. ໃນຄລິບວິດີໂອນີ້ ຂ້າພະເຈົ້າກໍພະຍາຍາມລຽງຕົວອັກສອນສຽງສະຫຼະຄູ່ ເພື່ອໃຫ້ຜູ້ຮຽນນັ້ນຈື່ໄດ້ງ່າຍຂຶ້ນເນາະ. ສຽງທີໜຶ່ງແມ່ນສຽງ I ຫຼື I ແລ້ວແຕ່ຄຳສັບເນາະ. ໂຕ R ໂຕນີ້ເນາະ, ໂຕສຽງ R ໂຕນີ້ຈະບໍ່ຄືໂຕກ່ອນເນາະ. ໂຕກ່ອນແມ່ນສຽງ R ສຽງຍາວ ແມ່ນພວກເຮົາຈະຂຽນໂຕ A ແລ້ວກໍມີສອງຈ້ຳແບບນີ້ເນາະ. ແຕ່ວ່າເວລາມາຂຽນສຽງປະສົມ ໂຕສຽງ R ນີ້ມັນຈະກາຍໄປເປັນຕົວພິມໃຫຍ່ໂຕນີ້ເນາະ, ພະຍາຍາມຈື່ໂຕນີ້ເນາະ. ແລ້ວເວລາເຮົາອ່ານສຽງສະຫຼະປະສົມ ເຮົາຈະອ່ານວ່າ R E I R E I. ຕົວຢ່າງຄຳວ່າ right ຕົວນີ້ເນາະ. ເວລາຂຽນສຽງ ເຮົາຈະໄດ້ພຽງແຕ່ເທົ່ານີ້, ຈະໄດ້ຕົວ R ກັບສຽງ I ເຂົ້າມາ ແລ້ວກໍສຽງ T ສຽງ T ເນາະ. ແລ້ວຕົວ W ເດ ບໍ່ອອກສຽງບໍ? ບໍ່. ສຳລັບຄຳສັບວ່າ write ຂຽນ ຕົວນີ້ ຕົວ W ບໍ່ໄດ້ອອກສຽງເນາະ. ແຕ່ວ່າບໍ່ແມ່ນວ່າ W ທຸກຕົວໃນທຸກຄຳສັບນັ້ນບໍ່ໄດ້ອອກສຽງ, ບໍ່ແມ່ນເດີ. ຕົວ W ນີ້ ຖ້າຢູ່ໃນຄຳສັບອື່ນ ເວລາເຮົາເວົ້າຕົວ W ເຮົາຈະໄດ້ເວົ້າແບບສົບເວີອອກມາແບບນີ້, ແຕ່ສຳລັບຄຳນີ້ຈະບໍ່ໄດ້ອອກສຽງຕົວ W ເນາະ. ສຽງທີສອງ ສຽງທີສອງກໍຈະເລີ່ມຈາກຕົວ R ເຊັ່ນດຽວກັນເນາະ. ພະຍາຍາມຂຽນຕົວ R ແບບຕົວພິມໃຫຍ່ແບບນີ້ເນາະ. R U R U ຈະອອກສຽງ ເອົາ ຫຼື ອາວ ແລ້ວແຕ່ຄຳສັບເນາະ. ຕົວຢ່າງຄຳວ່າ ຄຳວ່າ house ເວລາເຮົາຂຽນສຽງ ຕົວ H ນີ້ກໍອອກສຽງຄືເກົ່າເນາະ, ແລ້ວກໍຕາມດ້ວຍສຽງ ເອົາ R U R U ແລ້ວກໍຕາມດ້ວຍສຽງຕົວ S ເນາະ, ເຊິ່ງອ່ານວ່າ house ເນາະ. ແຕ່ວ່າສຳລັບຄຳວ່າ house ນີ້ກໍບໍ່ສະເໝີໄປເນາະ. ເວລາພວກທ່ານໄປເຊັກເບິ່ງຢູ່ໃນປຶ້ມ Dictionary Oxford ເນາະ, ບາງຄັ້ງຈະເຫັນການອອກສຽງຄຳວ່າເຮືອນ ຕົວນີ້ອອກສຽງເປັນຕົວ Z ຫຼື ຕົວ Z ເນາະ, ບາງຄັ້ງຈະອອກສຽງວ່າ house ເນາະ, ແຕ່ສ່ວນໃຫຍ່ແລ້ວຈະອອກສຽງຕົວ S ເນາະ. ສຽງທີສາມ ສຽງທີສາມແມ່ນຈະເລີ່ມຈາກສຽງ ເອຍ ເອຍ ແມ່ນຈະເລີ່ມຕົ້ນດ້ວຍສຽງ ອີ ເອີ ຄຳວ່າ ອີ ເອີ ຈະອອກ ເອຍ. ເວລາພວກທ່ານເວົ້າສຽງ ເອຍ ຈະພະຍາຍາມຈື່ຕົວປະສົມຂອງມັນ ອີ ເອີ ເອຍ ອີ ເອີ ເອຍ. ຕົວຢ່າງຄຳວ່າ ຄຳວ່າ near ເວລາຂຽນສຽງ ຕົວ N ນະຄືເກົ່າ ແລ້ວກໍຕາມດ້ວຍສຽງ ເອຍ ແລ້ວກໍຕົວ R ທີ່ຢູ່ໃນວົງເລັບເນາະ. ສຳລັບຄຳນີ້ ທ່ານຈະອ່ານວ່າ ເນຍ ເສີຍໆ ໂດຍທີ່ບໍ່ຈຳເປັນຫັນລີ້ນກໍໄດ້ ຫຼື ທ່ານຢາກຫັນລີ້ນກໍແຮ່ງດີເນາະ. ຕົວຢ່າງວ່າ near ແບບນີ້ near ເນາະ. ສຽງທີສີ່ ສຽງທີສີ່ ສຽງທີສີ່ນີ້ເຮົາຈະເອົາສຽງ O O ເລີ່ມຈາກຕົວ ເອີ ສຽງ ເອີ ໃນສະຫຼະດ່ຽວ ແລ້ວກໍສຽງ ອຸ ເອີ ອຸ ໂອ ອັນນີ້ແມ່ນ ອາ ອຸ ເອົາ ອັນນີ້ແມ່ນ ເອີ ອຸ ໂອ ໂອ ຕົວຢ່າງຄຳວ່າ no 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 ຕົວນີ້ແປວ່າ ຮູ້ ເນາະ. ເວລາເຮົາຂຽນສຽງ ເຮົາຈະໄດ້ແບບນີ້ ອາ oh no sorry ຂ້າພະເຈົ້າໃຊ້ first ລຶບບໍ່ໄດ້ເນາະ. ອັນນີ້ແມ່ນສຽງ ເອີ ເນາະ ຂຽນຈັ່ງຊີ້ເນາະ ເອີ ອູ ໂອ no ເອີ ອູ ໂອ ຕົວຢ່າງຄຳວ່າ no no ຈະຂຽນຈັ່ງຊີ້ເນາະ. ສຳລັບຄຳນີ້ກໍເຊັ່ນດຽວກັນ ຕົວ K ຈະບໍ່ໄດ້ອອກສຽງ ພຽງແຕ່ອອກສຽງຕົວ N ເນາະ. ຄຳວ່າ no ຮູ້ ຕົວນີ້ມັນຈະອອກສຽງດຽວກັນກັບຄຳວ່າ no N O no ບໍ່ເນາະ ອອກສຽງດຽວກັນ. ຄັນຊັ້ນໃນຄລິບວິດີໂອນີ້ ພວກເຮົາຈະຮຽນນຳກັນພຽງແຕ່ສີ່ສຽງນີ້ກ່ອນ. ດຽວຄລິບວິດີໂອໜ້າ ຂ້າພະເຈົ້າຈະສອນອີກສຽງທີຫ້າຫາສຽງທີແປດ ວ່າຍັງມີສຽງໃດໄດ້ອີກເນາະ. ແຕ່ວ່າກ່ອນຈະສິ້ນສຸດຄລິບວິດີໂອນີ້ ພວກເຮົາມາເລີ່ມຮຽນອ່ານນຳກັນກ່ອນເນາະ. ສຽງສະຫຼະຄູ່ເນາະ ວິທີອ່ານສຽງສະຫຼະຄູ່ ເຮົາຈະອ່ານວ່າ ອາ ອີ ໄອ ອາ ອູ ເອົາ ອີ ເອີ ເອຍ ເອີ ອູ ໂອ ເຮົາຈະອ່ານແບບນີ້ເນາະ. ເຮົາຈະບໍ່ອ່ານວ່າ ໄອ ເອົາ ບາງຄັ້ງມັນສັບສົນວ່າ ຈະແມ່ນໂຕໃດເປັນໂຕໃດເນາະ. ຄັນຊັ້ນເຮົາພະຍາຍາມອ່ານຄວບທັງສອງໂຕນຳກັນເລີຍເນາະ. ອາ ອີ ໄອ right right ອາ ອູ ເອົາ house ສຽງ house ອີ ເອີ ເອຍ ຄຳວ່າ near ສຽງ near ເອີ ອູ ໂອ ຄຳວ່າ no ເນາະ ສຽງ N ແລ້ວກໍ O no. ເອົາ ຂໍຂອບໃຈທີ່ໃຫ້ການຕິດຕາມ. ຂໍຕິດຕາມໃນຄລິບວິດີໂອໜ້າອີກເນາະ. ຂໍຂອບໃຈ.